ສາທຸໃຫຍ່ ຄຳພັນ ພັດທະທຳໂມ ໜຶ່ງໃນເກຈິຄະນາຈານແຫ່ງ ສປປ ລາວ ທີ່ເຮືອງເວດວິຊາອາຄົມ ຂຶ້ນຊື່ເລື່ອງການປະຕິບັດວິປັດສະນາກຳມະຖານ, ມີຄວາມຮູ້ ແລະ ອະພິຍານໃນຫຼັກທຳຄຳສອນຂອງສົມເດັດພະສຳມາສຳພຸດທະເຈົ້າ ແລະ ຍັງເປັນຂວັນກຳລັງໃຈຂອງຊາວລາວໃນຊ່ວງທີ່ປະເທດລາວບໍ່ມີຄວາມສະຫງົບ, ມີເສິກເໜືອເສືອໃຕ້. ວັດຖຸມົງຄຸນ ແລະ ເຄື່ອງລາງຂອງຂັງຂອງເພິ່ນ ເປັນສິ່ງຍຶດໜ່ຽວຈິດໃຈໃຫ້ກັບປະຊາຊົນໄດ້ເປັນຢ່າງດີ. ມື້ນີ້ຂ້ອຍຈະພາທຸກຄົນມາຮູ້ຈັກກັບປະຫວັດຂອງສາທຸໃຫຍ່ ຄຳພັນ ພັດທະທຳໂມ ເກຈິເມືອງເໜືອຂອງລາວ. ສາທຸໃຫຍ່ ຄຳພັນ ເກີດໃນວັນທີ 12 ພະຈິກ ປີ ຄ.ສ. 1922 ທີ່ບ້ານຄົກວ່າງ ຕາແສງ ຜາໂຄມ ເມືອງຫຼວງພະບາງ, ບິດາຊື່ ທິດແກ້ວ, ມານດາຊື່ ນາງຄຳຊາວ ແສງມະນີ. ສາທຸໃຫຍ່ ຄຳພັນ ໄດ້ບັນພະຊາເປັນສາມະເນນເມື່ອອາຍຸ 12 ປີ ທີ່ບ້ານຄົກວ່າ ແລະ ໄດ້ອຸປະຊາ ອຸປະສົມບົດເປັນພະພິກຂຸໃນວັນທີ 2 ພຶດສະພາ ປີ ຄ.ສ. 1944 ທີ່ບ້ານຄົກວ່າ ໂດຍມີສາທຸໃຫຍ່ ຄຳພັນ ໂພທິປັນໂຍ ວັດໂຄມຂວາງ ເປັນພະອຸປະຊາ, ສາທຸໃຫຍ່ ອຸ່ນ ວັດເຕົາໄຫ ເປັນພະກຳມະວາຈາ ແລະ ສາທຸໃຫຍ່ ພູມີ ວັດດອນ ເປັນອະນຸສາວະນາຈານຄະນະສົງ 30 ອົງ. ເມື່ອເພິ່ນບວດເປັນພະພິກຂຸໄດ້ໄລຍະໜຶ່ງ ຈຶ່ງໄດ້ຍ້າຍມາຢູ່ວັດພູຊ້າງ ເຊິ່ງປັດຈຸບັນເອີ້ນວ່າວັດປ່າພູຊ້າງ ເພື່ອປະຕິບັດວິປັດສະນາກຳມະຖານ ຈົນບັນລຸເຂົ້າເຖິງຊານສະມາບັດ, ເຂົ້າໃຈຫຼັກທຳຄຳສອນຂອງພະສຳມາສຳພຸດທະເຈົ້າ. ໃນປີ ຄ.ສ. 1962 ໄດ້ຖືກແຕ່ງຕັ້ງເປັນເຈົ້າອະທິການວັດໂຄມຂວາງ. ໃນເວລານັ້ນ ປະເທດລາວມີຄວາມບໍ່ສະຫງົບ, ເສິກເໜືອເສືອໃຕ້ ຈຶ່ງໄດ້ມີລູກສິດລູກຫາໄດ້ມາຂໍເພິ່ງໃບໂພທິສົມພານ, ເພິ່ນຈຶ່ງໄດ້ສ້າງເຄື່ອງລາງຂອງຂັງ, ພະພຸດທະຮູບ ເພື່ອເປັນສິ່ງຍຶດໜ່ຽວຈິດໃຈໃຫ້ກັບລູກສິດ. ສ້າງ ແລະ ປຸກເສກ, ສາທຸໃຫຍ່ ຄຳພັນ ກໍແຈກໃຫ້ລູກສິດລູກຫາທີ່ມາຂໍເພິ່ງໂພທິສົມພານ ເພື່ອນຳຕິດໂຕໄປ, ແຕ່ກໍເກີດອັດສະຈັນປາຕິຫານ, ມີຄວາມແຄ້ວຄາດປອດໄພ, ມີຄົນຮັກຄົນເມດຕາ. ດັ່ງນັ້ນ ລູກສິດລູກຫາຈຶ່ງມາຂໍໃຫ້ເພິ່ນສ້າງເຄື່ອງລາງຂອງຂັງ ແລະ ພະພຸດທະຮູບໃນຫຼາຍວາລະຕໍ່ໄປ, ຈົນເຖິງຄາວທີ່ປະເທດຊາດບ້ານເມືອງໄດ້ຮັບຄວາມເປັນເອກະລາດ, ມີຄວາມສະຫງົບສຸກ, ເພິ່ນຈຶ່ງໄດ້ຢຸດໃນການສ້າງເຄື່ອງລາງຂອງຂັງ. ຈຶ່ງເປັນເລື່ອງທີ່ດີທີ່ສາທຸໃຫຍ່ ຄຳພັນ ຈະໄດ້ມີເວລາປະຕິບັດ ແລະ ເບິ່ງແຍງວັດວາອາຮາມ. ຈົນມາເຖິງປີ ຄ.ສ. 2006 ສາທຸໃຫຍ່ ຄຳພັນ ກໍໄດ້ມໍລະນະພາບໃນວັນທີ 3 ເມສາ ປີ ຄ.ສ. 2006 ໃນກຸຕິຂອງເພິ່ນທີ່ວັດໂຄມຂວາງ, ລວມສິລິອາຍຸໄດ້ 84 ປີ ແລະ 62 ພັນສາ. ຖືເປັນການຈາກໄປຂອງພະມະຫາເຖລະອົງສຳຄັນອີກອົງໜຶ່ງຂອງລາວ. ນີ້ກໍຄືປະຫວັດຂອງບຸລະພາຈານອົງສຳຄັນຂອງເມືອງຫຼວງພະບາງ. ຫາກຂໍ້ມູນໃດຂາດຕົກບົກຜ່ອງ ຕ້ອງຂໍໂທດຂໍອະໄພ. ຫາກທ່ານໃດມີຂໍ້ມູນເພີ່ມເຕີມ ຫຼື ຢາກຈະຕຳໜິຕິຊົມ ກໍສາມາດຄອມເມັນໄດ້. ຂໍຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມຮັບຟັງ. ຫາກມັກ ແລະ ຖືກໃຈ ຢ່າລືມກົດໄລ ກົດແຊ ກົດກະດິ່ງແຈ້ງເຕືອນ ເພື່ອຈະບໍ່ພາດຄລິບໃໝ່ໆຈາກຊ່ອງຂອງພວກເຮົາ. ຂໍຂອບໃຈ.